ເລື່ອງນີ້ເຖິງເວລາຜ່ານພົ້ນໄປເກືອບປີ, ເຫດໄຟໄໝ້ເຮືອນ CEO ໄໝ ສົ່ງຜົນໃຫ້ມີຜູ້ເສຍຊີວິດໜຶ່ງຄົນ, ນັ້ນກໍຄືໄໝ ເຈົ້າຂອງເຮືອນນັ້ນເອງ. ເບິ່ງຄືຊິຈົບໄປແລ້ວ, ແຕ່ຍັງບໍ່ຈົບ, ຍັງຄົງເປັນກະແສ ເມື່ອມີຜູ້ເປັນແມ່ຂອງນ້ອງໄໝໄດ້ອອກມາໂພສວ່າ ເຖົ້ານາຍຂໍອອກເວົ້າເລື່ອງທີ່ແມ່ໄດ້ໂພສລົງ, ບາງຄົນກໍບໍ່ເຂົ້າໃຈຄົນທີ່ສູນເສຍ. ເລື່ອງຈະມີໃໝ່ແມ່ບໍ່ໄດ້ຫ້າມ, ແຕ່ແມ່ເອະໃຈວ່າເປັນຫຍັງຕ້ອງໄວວາແທ້? ຖ້າລົມກັນກະເບິ່ງໃຈໄປກ່ອນ, ຖ້າເຮັດບຸນຄົບຮອບ 1 ປີໃຫ້ໄໝກ່ອນກະໄດ້ບໍ? ຖ້າຄົນເຮົາຮັກກັນແທ້ ເປັນຫຍັງຖ້າສ່ຳນັ້ນກະຖ້າບໍ່ໄດ້? ຢ່າງທີສອງຄື ເປັນຫຍັງຕ້ອງປິດບັງ? ມີເຫດຜົນຫຍັງ? ຢ່າງທີສາມຄື ເຮົາເຄີຍເປັນພໍ່ແມ່ລູກກັນມາຫຼາຍປີ, ຮັກແພງກິນສຸກກິນດິບນຳກັນມາຫຼາຍປີ, ຮອດມື້ເກີດເຫດ ເຈົ້າເປັນລູກຜູ້ຊາຍ, ລູກໄໝເປັນຜູ້ຍິງ, ຍອມຕັດສິນໃຈຈາກພໍ່ແມ່ໂຕເອງໄປຢູ່ນຳເຈົ້າ, ຝາກຊີວິດກັບເຈົ້າ, ແຕ່ພໍມາເກີດເລື່ອງຂຶ້ນ, ຜົວເມຍໜຶ່ງນຳກັນ, ກອດຄໍກັນຢູ່, ເປັນຫຍັງຄືບໍ່ຊ່ວຍກັນປະໃຫ້ລູກແມ່ຕາຍຢູ່ກອງໄຟຄົນດຽວ? ແຕ່ຄຳຂໍໂທດລູກເຂີຍຄຳໜຶ່ງກໍບໍ່ເຄີຍຍິນ ແລະ ບໍ່ເຄີຍຄິດວ່າຮູ້ສຶກຜິດຈັກໜ່ອຍ. ອີກບໍ່ໄດ້ກີ່ເດືອນກໍລັກໄປຈົດປະຫວັດເອົາເມຍໃໝ່. ອີກອັນໜຶ່ງຄືຊັບສິນທຸກຢ່າງຢູ່ຜາຂາວໄດ້ມອບໃຫ້ເບວລາທັງໝົດ, ໄດ້ສ້າງບົດບັນທຶກເຊັນທະບຽນສານໄວ້ຮຽບຮ້ອຍ ວ່າຖ້າລູກເຂີຍມີເມຍໃໝ່ ແມ່ນບໍ່ໃຫ້ເອົາມາຢູ່ມານອນບ່ອນນັ້ນເດັດຂາດ. ແຕ່ເຈົ້າຍັງບໍ່ປະຕິບັດຕາມຄຳສັນຍາ. ເບວລາຈົນອອກປາກວ່າ ລູກບໍ່ຢາກໄປຢູ່ນຳຂໍ້ແລ້ວ, ລູກບໍ່ມັກເອື້ອຍນັ້ນມານອນເຮືອນລູກ, ມານອນຢູ່ຫ້ອງສາວກົມກັບເຖົ້ານາຍມັກນອນແຕ່ກີ້. ເຖົ້ານາຍຂໍຖາມທຸກຄົນວ່າ ການກະທຳແບບນີ້ມັນສົມຄວນບໍ? ຢ່າງໜ້ອຍກະໃຫ້ກຽດເມຍຫາກະຕາຍແດ່ ແລະ ພໍ່ແມ່ຄອບຄົວຜູ້ຕາຍແດ່. ຖ້າລູກເຂີຍຄິດໄດ້ກວ່ານີ້ນະ, ແມ່ຈົນບອກວ່າ ຖ້າລູກຢາກມີໃໝ່ກໍມີໄດ້, ແຕ່ຖ້າເປັນໄປໄດ້ ແມ່ກໍຢາກເລືອກຊ່ວຍເອົາຄົນທີ່ເຂົ້າກັບຄອບຄົວ ແລະ ຮັກເບວລາ. ຕອນແລກລູກເຂີຍຕອບວ່າ ຍັງບໍ່ຄິດເລື່ອງນັ້ນເທື່ອແມ່, ຖ້າເບວລາໃຫຍ່ຄ່ອຍຄິດເລື່ອງນັ້ນ. ແຕ່ສຸດທ້າຍລັກຈົດປະຫວັດ, ມັນຄືໜ້າສັງເວດແທ້ວະ? ຄຳເວົ້າກັບການກະທຳຄືແຕກຕ່າງກັນແຮງແທ້ວະ? ຈາກນັ້ນສັງຄົມໃນໂຊຊຽວກໍອອກມາສະແດງຄວາມສົນໃຈກັນຢ່າງຫຼວງຫຼາຍ, ສົງໄສເລື່ອງທີ່ເກີດຂຶ້ນຂອງນ້ອງໄໝ, ໄຟໄໝ້ເຮືອນດ້ວຍອຸບັດຕິເຫດ ຫຼື ຄາດຕະກຳ. ນອກຈາກນີ້, ຜູ້ເປັນແມ່ຍັງໂພສຕື່ມວ່າ, ແຕ່ກ່ອນມີບາງຄຳເວົ້າໃຫ້ແມ່ຕັ້ງໂພສໂພສລູກ, ເຂົາກໍຕາຍຫຼາຍ, ແຕ່ແມ່ຕັ້ງອູ້ເບິ້ນນັ່ງບີບນ້ຳຕາໂຕເອງອອກມາຮຽກຮ້ອງຄວາມສົນໃຈຈາກສັງຄົມຫຼາຍ. ຄົນເວົ້າວ່າເບື່ອ ແລະ ບາງເມ້ນເວົ້າວ່າລຳຄານຄົນທີ່ຊື້ສິນຄ້ານຳລາວ, ລຳຄານແມ່ເຖົ້າອັນນີ້ຫຼິ້ນໂທລະສັບບໍ່ເປັນ. ລູກເຂົາບໍ່ສັ່ງສອນເອົາບໍ? ແມ່ກໍເຫັນທຸກໆຄອມເມັ້ນທີ່ເຂົ້າໃຈແມ່ ຫຼື ບໍ່ເຂົ້າໃຈ, ແຕ່ຫາກບໍ່ໄດ້ອອກຕອບໂຕ້, ກໍມີຫຼາຍໆຢ່າງທີ່ແມ່ຄົນນີ້ຮັບຮູ້ດີກວ່າຄົນອື່ນ, ແຕ່ປາກບໍ່ອອກ, ບອກໃຜບໍ່ໄດ້, ເລີຍເຮັດໃຫ້ເຖົ້ານາຍອຶດອັດ, ບໍ່ຮູ້ຈະລະບາຍບ່ອນໃດ, ໄດ້ກະລະບາຍອອກໄປ, ຄືບາງຕອນຄຶດໆໆຈົນຫາຍໃຈບໍ່ອອກ ແລະ ຕັ້ງຄໍຂຶ້ນໄຫ້ຊະ, ຄືວ່າເບົາລົງໄດ້ສ່ວນໜຶ່ງ. ສິ່ງທີ່ເຖົ້ານາຍມັກໂພສກໍຄືກັນ, ຢາກໃຫ້ສັງຄົມເຂົ້າໃຈຄວາມສູນເສຍ ແລະ ຄວາມຮູ້ສຶກຂ້ອຍແດ່, ຖ້າໃຜລຳຄານກໍເລື່ອນຜ່ານ. ແລະ ຄົນທີ່ສູນເສຍແບບທີ່ເຖົ້ານາຍເຈີຢູ່ ອາດຈະມີໜ້ອຍທີ່ສຸດ. ລູກໂຕເອງມີພາວະແຂງແຮງຢູ່ດີໆ, ໄຟກໍໄໝ້ມາລາມມາໃສ່. ແທນທີ່ລູກໄໝຮັບຮູ້ຢູ່ວ່າມັນທໍລະມານສ່ຳໃດ, ຄົນບໍ່ຕາຍກະເຝົ້າ, ມີແມ່ຄົນໃດວ່າບໍ່ເຈັບ? ຄົນອື່ນຕາຍຫຼາຍ, ແຕ່ຕາຍຄົນລະແບບ. ຕາຍແບບນີ້ແມ່ຄິດວ່າແມ່ໆຫຼາຍໆຄົນອາດຈະຍອມຮັບບໍ່ໄດ້. ຂະໜາດລູກເຮົາບໍ່ສະບາຍ, ຖ້າເປັນໄດ້ຄົນເປັນແມ່ຢາກຂໍເປັນແທນ. ລູກໄໝເອີຍ, ຕັ້ງແຕ່ແມ່ໄດ້ຮູ້ຂ່າວວ່າຄົນທີ່ລູກຮັກທີ່ສຸດ ເຂົາຕອບແທນລູກແບບນັ້ນ, ແມ່ຈົນກິນບໍ່ໄດ້ນອນບໍ່ຫຼັບອີ່ຕົນລູກເດ. ລູກຄືຈິຮູ້ຈິເຫັນທຸກຢ່າງແລ້ວນໍ. ລູກແມ່ຄືຈິເສຍໃຈແຮງ, ລູກຄືຈິໄຫ້ນ້ຳຕາເປັນສາຍເລືອດແລ້ວນໍ. ແມ່ຄິດວ່າລູກຍັງບໍ່ໄປໃສໄດ້ດອກ, ເພາະລູກເສຍໃຈແຮງ ແລະ ຍັງເປັນຫ່ວງທຸກຢ່າງທີ່ລູກສ້າງມາ ແລະ ເປັນຫ່ວງທີ່ສຸດກໍຄືເບີລາ. ແມ່ຄິດວ່າລູກຕ້ອງນັ່ງໄຫ້ຢູ່ເຮືອນລູກຜາຂາວຫັ້ນ ແລະ ແມ່ຄິດວ່າດວງວິນຍານອາດຈະມີຢູ່ຈິງ, ແຕ່ລູກປາກອອກມາໃຫ້ຄົນໃນໂລກນີ້ບໍ່ໄດ້ຍິນຊື່ໆ. ແມ່ບໍ່ຂໍຫຍັງຫຼາຍ, ຂໍແຕ່ຄົນດີຄືລູກ, ເຖິງຈະໄປຢູ່ໃນໂລກແຫ່ງໃດ, ກໍຂໍໃຫ້ມີແຕ່ຄົນຮັກຄົນແພງເດີລູກ. ໄໝເອີຍ, ຄຸນງາມຄວາມດີຂອງລູກໄດ້ສ້າງໄວ້ໃນຊາດນີ້, ຂໍໃຫ້ລູກໄດ້ຮັບຜົນບຸນໃນຊາດໜ້າເດີລູກ. ແມ່ທັງເສຍໃຈ, ເຈັບປວດ, ທັງເສຍຄວາມຮູ້ສຶກນີ້ແຮງເດີລູກສາວສຸດທີ່ຮັກ. ຄົນເກັ່ງແມ່ເອີຍ, ລູກຢ່າເຝົ້າຢູ່ເຮືອນລູກຜາຂາວຫຼາຍເດີ. ມື້ຄືນແມ່ຍັງຝັນເຫັນລູກນັ່ງຢູ່ຫ້ອງກິນເບຍລູກ ແລະ ແມ່ກໍຖາມວ່າລູກໄປໃສມາ, ແຕ່ລູກບອກແມ່ວ່າບໍ່ໄດ້ໄປໃສກໍພໍດີ. ແມ່ຕື່ນຂຶ້ນມາຄິດວ່າລູກຍັງຢູ່ອົດສາດີໃຈ, ສຸດທ້າຍ ເປັນພຽງຄວາມຝັນ. ບາງຄົນອອກມາໂພສວ່າ ຕອນທີ່ເກີດເຫດໄຟໄໝ້ເຮືອນ CEO ໄໝ ແລ້ວເຮັດໃຫ້ມີຂໍ້ສົງໄສວ່າ ມັນອາດຈະບໍ່ແມ່ນອຸບັດຕິເຫດ ເຊັ່ນວ່າ ຕອນໄຟໄໝ້ເຮືອນ ທຸກຄົນຮູ້ໂຕໝົດ ແລະ ໜີອອກມາໄດ້ໝົດ, ມີພຽງ CEO ໄໝທີ່ບໍ່ຮູ້ ແລະ ໜີອອກບໍ່ໄດ້, ຜົວນອນຕຽງກັນກໍຍັງຮູ້ ແລະ ໜີອອກມາໄດ້ ແລະ ມີຄົນບອກວ່າ CEO ໄໝກໍຮູ້ວ່າໄຟໄໝ້ ແລະ ໜີອອກມາໄດ້ແລ້ວ, ແຕ່ຫ່ວງເຄື່ອງແລ້ວກັບຄືນໄປ ຈຶ່ງຖືກໄຟຄອບ. ອັນນີ້ບໍ່ແມ່ນຄວາມຈິງ, ເພາະ ປຕທ ສອບຖາມນຳນ້ອງສາວ CEO ໄໝທີ່ຢູ່ໃນເຫດການ, ແມ່ນບໍ່ມີໃຜເຫັນລາວ, ລາວບໍ່ໄດ້ອອກມາ. ຖ້າຈະມີໃຜເຫັນລາວ ກໍມີພຽງຜົວລາວ ເພາະນອນຫ້ອງດຽວກັນ ແລະ ຖ້າເປັນການວາງເພີງ, ໃຜມີຄວາມໜ້າສົງໄສທີ່ສຸດ ກໍຄືຜົວລາວ, ເພາະເປັນຫຍັງລາວໜີອອກມາຄົນດຽວ ແລະ ເມື່ອໄປສືບໃນຕອນນັ້ນ ກໍຍິ່ງຮູ້ວ່າຜົວລາວມີບັນຫາກັບ CEO ໄໝຫຼາຍຄັ້ງ ເລື່ອງຊູ້ສາວ. ແຕ່ໃນຕອນນັ້ນ ຂໍ້ສົງໄສຕ່າງໆທີ່ຕັ້ງຄຳຖາມ, ສັງຄົມບໍ່ຮັບຟັງ ແລະ ຕ້ອງການໃຫ້ເລື່ອງຈົບລົງວ່າເປັນຍ້ອນອຸບັດຕິເຫດ. ແມ້ແຕ່ນ້ອງສາວລາວ ທີ່ ປຕທ ລົມນຳ, ລາວກໍມີຫຼາຍຢ່າງສົງໄສ, ແຕ່ບອກກັບ ປຕທ ວ່າບໍ່ກ້າທີ່ຈະເວົ້າເລື່ອງນີ້ອອກມາ. ກະແສຄອມເມັນເລື່ອງນີ້ຕ່າງກໍອອກມາສະແດງຄວາມຄິດເຫັນເຊັ່ນວ່າ ສິ່ງທີ່ກູອຶ້ງໄປອີກກວ່ານີ້ກໍຄື ຊື່ເມຍໃໝ່ຄືກັບຊື່ເມຍເກົ່າອີກ, ແຖມຂາຍເຄື່ອງອອນລາຍຄືກັນອີກ, ບ້ານກໍຄືຊິບໍ່ໄໝ້ຄືກັນອີກຕິ. ປ້າ ໝັ້ນກັນຍັງໄດ້ປິດໜ້າ, ເຊື່ອງໄວ້ປານຂອງຜິດກົດໝາຍ. ເລື່ອງນີ້ຈະບໍ່ຍາກເລີຍຖ້າມີການຊັນນະສູດຕັ້ງແຕ່ແລກ, ເພາະຮ່າງກາຍຂອງຄົນເວລາຖືກໄຟໄໝ້ໃນຕອນທີ່ມີຊີວິດກັບບໍ່ມີຊີວິດແລ້ວມັນຈະຕ່າງກັນ. ສ່ວນຫຼາຍລັກສະນະຂອງຄົນທີ່ເສຍຊີວິດດ້ວຍເຫດໄຟໄໝ້ ຈະບໍ່ແມ່ນມາຈາກຖືກໄຟເຜົາ, ແຕ່ມາຈາກການຂາດອອກຊີເຈນຫາຍໃຈ ຫຼື ສູດດົມຄວັນຫຼາຍເກີນໄປ. ເພາະສະນັ້ນ ຖ້າຊັນນະສູດຕັ້ງແຕ່ແລກ ຈະຮູ້ໄດ້ທັນທີ. ປະສົບການຈາກການເບິ່ງໂຄນັນ. 3 ເດືອນເມຍຕາຍແລ້ວມີເມຍໃໝ່ເລີຍນີ້, ແລ້ວຍັງຂຶ້ນຮູບໜ້າປົກຄູ່ກັບເມຍເກົ່າຮອດປັດຈຸບັນຢູ່ອີກເລີຍນີ້. ໃຫ້ມັນເລີດໆໆ ໃຫ້ມັກຕື້ເລີຍ. ລະເປັນຫຍັງຄືບໍ່ກ້າເວົ້າແຕ່ຕອນນັ້ນ, ມາເວົ້າໃນຕອນນີ້ມັນຊິທັນບໍ? ເຮືອນກະມ້ຽນ, ສົບກະເຜົາ, ກູງົງນຳນ້ອງມັນແຮງ, ແທນທີ່ຊິພິສູດຫຼັກຖານກ່ອນ, ຊັນນະສູດສົບ, ຮັກສາສິດ ແລະ ຄວາມຍຸຕິທຳໃຫ້ເອື້ອຍ. ຢ່າສູ່ມີໃໝ່ຄັ້ງສອງອີກເດີ້, ກູຊິບໍ່ອີ່ຕົນອີກເລີຍ. ໃນເມື່ອຄວາມຮູ້ສຶກຈິດໃຈບໍ່ໄດ້ມັກຮັກກັນແລ້ວ, ໄປຕໍ່ກັນບໍ່ໄດ້ແລ້ວ, ກະຄວນຫັນໜ້າເຂົ້າຫາກັນ ເພື່ອເຈລະຈາກັນດີໆ ວ່າເຮົາຄວນຈົບກັນຢູ່ຈຸດນີ້, ວ່າເຮົາຄວນເລີກຮ້າງປະກັນດີໆ, ບໍ່ຄວນມາຂ້າມາແກ້ງກັນແບບນີ້. ທຸກຊີວິດບໍ່ມີໃຜຢາກຕາຍ, ໃນເມື່ອໃຊ້ຊີວິດຄູ່ກັບຄົນນີ້ບໍ່ໄດ້ແລ້ວ, ກະຕ່າງຄົນຕ່າງໄປຊອກຫາຄົນໃໝ່, ແຕ່ກັບມາຂ້າແກ້ງກັນແບບນີ້ມັນບໍ່ຖືກຕ້ອງເລີຍ. ບາບ, ບາບ, ບໍ່ສົງສານດີຕົນລູກແດ່ບໍ? ຢູ່ນຳພໍ່ດີສະບາຍສ່ຳໃດກໍບໍ່ເທົ່າຢູ່ນຳຜູ້ເປັນແມ່. ທຸກບັນຫາມີທາງອອກ, ແຕ່ເຈົ້າກັບເລືອກທາງອອກດ້ວຍການຈົບຊີວິດອີກຄົນ ເພື່ອໂຕເອງໄດ້ມີຄວາມສຸກກັບອີກຄົນໃນປັດຈຸບັນ. ລູກຜູ້ຊາຍຕົວຈິງຄັກເນາະເຈົ້າ. ຄືມາໄວແທ້, ຍັງບໍ່ຮອດປີມີຄົນໃໝ່ແຫຼະ, ເສຍໃຈຕອນຈັກໂມງ? ກູແຮ່ງອຶ້ງໄປຫຼາຍກວ່ານີ້ອີກ, ກໍຄືເມຍໃໝ່ເປັນສ່ຽວກັບເມຍເກົ່າອີກເດ້ຫັ້ນ. ໃຫ້ມັນເລີດໄປອີກວະ, ໃຫ້ມັກຕື້ໄປໂລດງານນີ້, ກູສະຕັນໄປເລີຍ, ກູອຶ້ງແຮງ. ຊື່ໄໝຄົນທີ່ງາມໆພຸ້ນຕົວະ, ສະເຕັບເພິ່ນງາມໜ້າຕິບໍ? ຈັດງານກັນຢ່າງດີ, ລັກເຮັດດອງເທວະດາຂາຍໜ້າ. ລະວັງໄຟໄໝ້ເຮືອນລະໄດເຈົ້າສາວ, ເພາະເວນກຳມັນນຳທັນ. ອ່ານແລ້ວແຮ່ງຄ້ອຍໃຈໄປນຳ, ອີ່ຕົນຜູ້ເປັນແມ່ ແລະ ຄອບຄົວ, ຂະໜາດບໍ່ມີເລື່ອງນີ້ເກີດຂຶ້ນ, ຍັງເຫັນຜູ້ເປັນແມ່ເພິ່ນໂພດອີ່ຕົນລູກ ແລະ ຄິດຮອດລູກຕະຫຼອດເວລາ. ກັບມາມື້ນີ້ມາມີເລື່ອງນີ້ເກີດຂຶ້ນອີກ, ຄວາມທຸກຂອງແມ່ ແລະ ຄອບຄົວຄູນທະວີບ. ຜົວບໍ່ເຄີຍອອກມາເວົ້າມາເລົ່າເຫດການ, ທັງທີ່ໂຕເອງຢູ່ກັນສອງຄົນ, ບອກວ່າທຳໃຈບໍ່ໄດ້ວ່າຊັ້ນ, ພັດມີເມຍໃໝ່ຄືໄວແທ້. ສະບາຍດີ, ຂໍອະນຸຍາດລົບກວນຝາກສະເໜີແດ່ເຖິງຜູ້ໃຫຍ່, ຜູ້ທີ່ມີອຳນາດຕັດສິນໃຈ, ໃຫ້ຈິງໃຈແກ້ໄຂບັນຫາໄຟໄໝ້ ແລະ ຄວັນຂີ້ເຫຍື້ອຢູ່ສະຖານີບ້ານສະເພົາທອງ, ເມືອງສາມັກຄີໄຊ, ແຂວງອັດຕະປື, ຄືມາປ່ອຍປະລະເລີຍໃຫ້ຄວັນ ແລະ ກິ່ນເໝັນ ລົບກວນຄອບຄົວໃກ້ຄຽງ ແລະ ຜູ້ຄົນສັນຈອນທາງຫຼວງແຫ່ງຊາດ 18A ມາຈົນຮອດເດືອນປາຍແລ້ວ. ຂອບໃຈ. ໄດ້ເຫັນຂ່າວແບບນີ້ ຂ້ອຍລະຫົດຫູ່ຫວນຫວຍໄຫຼດີຕົນຜູ້ຕາຍ. ເລື່ອງນີ້ຂ້ອຍສົງໄສມາຕະຫຼອດ ວ່າຜົວເມຍນອນຮຽງຄຽງໝອນກັນ ຄືລອດແຕ່ຜົວ, ໜີອອກມາບໍ່ປຸກເມຍຫວາ, ບໍ່ດຶງແຂນເອົາເມຍອອກມານຳຫວາ. ຫຼາຍຄົນພັດວ່າບໍ່ໃຫ້ສະແດງຄວາມຄິດເຫັນທີ່ສະເທືອນໃຈຜົວ, ຜົວລາວເສຍໃຈແຮງ. ຂ້ອຍຕິດຕາມເບິ່ງບໍ່ເຫັນມັນຊິໂສກເສົ້າເສຍໃຈຄືຄົນສູນເສຍຄົນຮັກເລີຍ. ນາງເມຍໃໝ່ບໍ່ເຫັນຊິງາມທໍ່ສາວໄໝ, ອັນໜ້າຜູ້ຊາຍ, ປະທານໂຈປິດໄວ້ເຮັດຫຍັງ? ອັນຜູ້ທີ່ເວົ້າວ່າ ຊິແປກຫຍັງຄົນມັກຮັກກັນເປັນເລື່ອງທຳມະດາ, ຮາໂຫຼ ໄຟໄໝ້ເຮືອນ, ເມຍຕາຍເດືອນ 2 ໂສກເສົ້າເສຍໃຈແຮງ, ແຕ່ເດືອນ 11 ໄປໝັ້ນຜູ້ສາວໃໝ່, ເອົາເວລາໃດໄປທຳຄວາມຮູ້ຈັກມັກຈີ່ກັນ, ໂສກເສົ້າເສຍໃຈ, ພັດວ່າມີເມຍໃໝ່, ງົງເດ້ ງົງເດ້, ຕ້ອງມີຫຍັງມາກ່ອນໜ້ານັ້ນແລ້ວ. ຂ້ອຍຄົນໜຶ່ງທີ່ສົງໄສວ່າເລື່ອງນີ້ມີຄົນຈົງໃຈ ແລະ ເບິ່ງສາຍຕາຜົວລາວ, ຄົນແບບນີ້ໂຫດຮ້າຍເກີນທີ່ຄົນຈະຍັງເຖິງໃຈ. ໃດໆ ຄືເຮົາກໍບໍ່ສາມາດກາລັນຕີໄດ້ວ່າລາວຊິເປັນຄືຫຼາຍຄົນຄິດບໍ, ໃນເມື່ອຄອບຄົວບໍ່ພາກັນສັນນະສູດຮ່າງໄຮ້ວິນຍານເອື້ອຍໃໝເລີຍ. ຄັນສັນນະສູດກໍຊິເປັນການດີຕໍ່ສອງຝ່າຍ, ຄາຍຂໍ້ສົງໄສ. ງົງແຕ່ວ່າຄືບໍ່ສັນນະສູດສົບລາວ. ບໍ່ຕ້ອງແປກໃຈດອກ, ຂະໜາດຄົນເຮົານອນນຳກັນທຸກມື້ ກໍຍັງມີເມຍນ້ອຍສອງສາມຄົນກໍຍັງມີ. ດີລາວຍັງໃຫ້ຮອດເດືອນ 11, ບາງຄົນເມຍຕາຍບໍ່ຮອດເດືອນເອົາກໍຍັງມີ. ຂ້ອຍເປັນຄົນຮັກເມຍ, ຂ້ອຍໃຫ້ເມຍຂ້ອຍອອກໄປກ່ອນ, ຂ້ອຍບໍ່ປ່ອຍໃຫ້ເມຍໂຕເອງໄປຕາຍດອກ. ຫາຍຂໍ້ສົງໄສບໍ? ຂ້ອຍສົງໄສມາຕະຫຼອດ, ໃນທີ່ສຸດຕ້ອງແມ່ນແທ້ໆ. ຜົວເມຍເນາະ, ເປັນແນວນີ້ກະຫາກມີບົນໂລກໃບນີ້. ຖ້າຫາກເປັນຈິງດັ່ງທີ່ເວົ້າ ແລະ ເປັນຂ່າວ, ຂ້ອຍໝັ້ນໃຈ ແລະ ເຊື່ອວ່າເວນກຳມີຈິງເດີ້. ເບິ່ງຕໍ່ໄປ, ສາກແລກຫາຊິເປີດ, ເບິ່ງຕໍ່ໄປ, ເວນກຳນຳຖືກໂຕກະແລ້ວກັນ, ໄວກວ່າ 5G ອີກ. ຄວາມເຈັບປວດຂອງຜູ້ເປັນແມ່ ຂ້ອຍກະຮູ້ສຶກໄດ້, ເຈັບປວດເຫຼືອເກີນເນາະ ທີ່ລູກເຮົາຖືກກະທຳແບບນີ້. ເຂົ້າໃຈຄວາມຮູ້ສຶກ, ຕື້ນລຶກໜາບາງກະສຸດແລ້ວແຕ່ເວນກຳຈະເປັນຜູ້ລົງໂທດເອງ. ຍັງມີຫຼາຍໆຄອມເມັນອີກທີ່ສະແດງອອກມາ, ໂດຍສ່ວນໃຫຍ່ແມ່ນໃຫ້ນ້ຳໜັກໄປທີ່ການ ຄຕກ. ສຸດທ້າຍນີ້, ແອດເອງຂໍສະແດງຄວາມເສຍໃຈອີກເທື່ອໜຶ່ງນຳຄອບຄົວ, ແມ່, ຍາດຕິພີ່ນ້ອງຂອງນ້ອງໄໝ. ເວນກຳໃຜກະທຳຜິດ ຫາກຊິໄດ້ພົບເຈີບໍ່ໄວກໍຊ້ານີ້. ສະນັ້ນຫວັງວ່າໃຜທີ່ກຳລັງຈະຄິດໄປໃນທາງທີ່ຈະກະທຳຜິດ, ຄວນໄຕ່ຕອງພິຈາລະນາໃຫ້ດີ, ເພາະສັງຄົມພ້ອມຈະກະໜ່ຳຜູ້ທີ່ກະທຳຜິດ. ທັງໝົດທີ່ອ່ານມາກ່ອນໜ້ານີ້ນັ້ນ ແມ່ນມາຈາກສັງຄົມທາງໂຊຊຽວ, ບໍ່ແມ່ນເລື່ອງແຕ່ງສ້າງຂຶ້ນມາເອງ. ຖ້າຫາກມັກຮັກໃນຄລິບນີ້, ຊ່ວຍກົດຕິດຕາມ, ກົດ Subscribe ໄວ້ແດ່ເດີ້. ຍັງມີຄລິບດີໆໄວ້ຄອຍໃຫ້ທ່ານໄດ້ຊົມ. ຂອບໃຈ.